ບາຍດີຕອນແລງເດີທຸກຄົນ. ຕອນນີ້ກໍໃກ້ 5 ໂມງລະ ເຮົາຊິເລີກວຽກລະ. ຕອນນີ້ກໍປະມານ 4 ໂມງປາຍ ກັບໄປນີ້ກໍໄດ້ພັກວຽກລະທຸກຄົນ. ຝົນຕົກມື້ນີ້ໄປຖ່າຍໄກບໍ່ໄດ້ນະ ເຮົາໜ້າຈະໄປນັ່ງຫຼິ້ນຈິບໆ ແຖວຮ້ານແຖວໃກ້ແຖວນີ້ແຫຼະ. ດຽວຊິເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ. ບໍ່ໄດ້ໄປໄກມື້ນີ້ ແຕ່ວ່າບໍ່ໄດ້ອັນນ່າ ມັນບໍ່ມີຄລິບລົງນະ ເຮົາບໍ່ໄດ້ໄປໄກ ຢູ່ເຂດນີ້ມັນ ເພາະຝົນມັນຕົກຢູ່ນີ້ນະ ງິບໆ ຝົນຝອຍ ຝົນຫຍັງນີ້ແຫຼະ. ນີ້ເຮົາເລີກວຽກແລ້ວກໍຊິໄດ້ອອກໄປຫາໝູ່ຢູ່ແຖວຊັນຈຽງ ແລ້ວກໍໄປນັ່ງ ໜ້າຈະໄປນັ່ງຫຼິ້ນຢູ່ເຂດແຄມຂອງເນາະ ນັ່ງຫຼິ້ນຮ້ານເບຍຫັ້ນນະທຸກຄົນ ນັ່ງຮ້ານເບິ່ງບັນຍາກາດຈິບໆ ເບິ່ງຜູ້ສາວ. ຈັກໜ້ອຍເລີກວຽກແລ້ວກໍອອກໄປ. ນີ້ກັບຮອດບ່ອນເຮັດວຽກກໍຊິຄົບພໍດີ 5 ໂມງແລ້ວ ເຫຼືອແຕ່ 5 ນາທີ. ລົດກະຫຼາຍຢູ່ມື້ນີ້ ໂມງເລີກການກະເລີ່ມເວັດໄປລະ 6 ໂມງແລ້ວເດ້ຕອນນີ້ 5 6 ໂມງ 5 ໂມງເນາະ ໂອ້ 6 ໂມງ ຂໍໂທດຫຼາຍໆ. ມີຕະຫຼາດກົກໂພເດ້ຢູ່ບ່ອນນີ້ ເພິ່ນວ່າແຕ່ກ່ອນນີ້ມີກົກໂພໃຫຍ່ຢູ່ນີ້ ເພິ່ນວ່າ ຕຳນານແຕ່ເກົ່າພຸ້ນນະ ແຕ່ວ່າຍາມນີ້ບໍ່ເຫັນລະ ຫຼາຍປີລະ ຕົ້ນໄມ້ມັນກໍຊິໂດກໄປຕາມການເວລາເນາະ. ຢູ່ບ່ອນນີ້ເຂົາເຈົ້າທັບມ້າງເອົາລະ ຮ້ານອາຫານນີ້ ໜ້າຈະມີຕຶກມີຫຍັງຂຶ້ນມານີ້ເລີຍທຸກຄົນນີ້ນະ. ຂ້າງໜ້າເຮົາແນມໄປເຫັນເຂດເຫັນເຂີນຍົກຢູ່. ດຽວຈັກໜ້ອຍເຮົາເລີກວຽກອອກໄປແລ້ວຊິຖ່າຍໃຫ້ທຸກທ່ານໄດ້ເບິ່ງອີກເດີທຸກຄົນ. ນີ້ທັກທາຍທຸກທ່ານໃນຍາມແລງ ມື້ນີ້ເປັນແລງຂອງມື້ວັນທີ 10 ທຸກຄົນ ທີ 10 ເດືອນ 7 2026. ລ້ຽວເຂົ້ານີ້ແຫຼະ ລົດມາຫຼາຍເດ້ນີ້. ເອົາທຸກຄົນ ມື້ນີ້ເຮົາເລີກວຽກອອກມາແລ້ວຕອນນີ້ ຕໍ່ອັນໂຕເຮົາຖ່າຍເມື່ອກີ້ຫັ້ນແລ້ວເນາະ ແລ້ວກໍມາຕໍ່ໃສ່ຕອນນີ້ ຫາໝູ່ແລ້ວເຮົາກໍຊິໄປພຸ້ນແຫຼະ ແຄມຂອງ. ມາຢູ່ເຂດຊັນຈຽງແລ້ວທຸກຄົນ ກຳລັງຊິໄປແຄມຂອງ. ມັນລົມຂອງຂ້ອຍ ຂ້ອຍຍັງບໍ່ຢາກລົມກັບມັນເດ ແບບລົມແບບບໍ່ໄຫວ ຂ້ອຍບໍ່ລົມເລີຍ. ໂອ້ ເຮືອເຂົາເຈົ້າຢູ່ນີ້. ເມົາ. ນີ້ ຕົວນີ້ກໍໄດ້. ເບຍກໍມີໂປ. ບໍ່ຮູ້ເນາະ ຫາກໍມາມື້ນີ້. ຫາກໍມາມື້ນີ້. ແມ່ນ. ປາໂທ້ ເອົາຫົກແຖມຫົກກໍໄດ້. ນ້ອງມີໂປບໍ່? ປ້າ ຜູ້ສາວມາມື້ນີ້ກິນເບຍໂປ. ເອົາລາວມາມື້ນີ້ຫວາເນາະ. ປາໂທ້ ງານແລກ. ມາ ຍັງບໍ່ໄດ້ຊຸດຊ້ຳ ບໍ່ໄດ້ຊຸດພະນັກງານຊ້ຳ. ອັນນັ້ນຊຸດຫຍັງຊັ້ນ? ຊຸດນຸ່ງ. ຊຸດຢູ່ໂຮງແຮມ. ໂອ້ ດົນເຕີບມາບໍ່ໄດ້ມາເນາະ. ເບຍບໍ່? ໂດຍ ໂດຍ. ຢາກຈະຮູ້. ໂອ້ ບັນຍາກາດທຸກຄົນ ສັ່ງເບຍຫົກແຖມຫົກ. ໂອ້ ເມນູເຂົາເຈົ້ານີ້ມີຫຼາຍ. ເອົາເລີຍ ເອົາເລີຍ. ອັນນ່າ ອັນນີ້ຈັກໜ້ອຍກ່ອນ ເອົາອັນນີ້ກ່ອນກໍໄດ້. ສາມແຍກສີໄຄຢູ່ໃສຮູ້ບໍ່? ຢູ່ພຸ້ນເນາະ. ລ້ຽວ. ເອີ ແຍກເກົ້າລ້ຽວ. ນີ້ ນີ້ບໍ່? ຕົວນີ້ສີ່ແຍກ ຕົວນີ້ ຕົວໃນພຸ້ນເດ້. ຢູ່ພຸ້ນ ສີໄຄຢູ່ພຸ້ນ. ບໍ່ແມ່ນສີໄຄ ເກົ້າລ້ຽວ. ສາມແຍກ ສາມແຍກເກົ້າລ້ຽວນີ້. ບ່ອນຄອງນ້ຳຫັ້ນຕິ? ແຍກເກົ້າລ້ຽວກໍມີບ່ອນດຽວນັ້ນແຫຼະ. ອໍ ນີ້ໄປຫັ້ນເນາະ. ແມ່ນແລ້ວ. ເອົາຈັກແກ້ວ ສອງແກ້ວອະ? ເອົາຫົກແຖມຫົກເລີຍ ເຫຼືອກໍປະໄວ້. ເປັນຫົກລັງແມ່ນບໍ່? ເອົາຫົກແຖມຫົກແມ່ນແກ້ວເທົ່າໃດບັດນີ້? ເຮົາລືມຖາມ. ແກ້ວ 30. ມັນກໍຫຼຸດເດ້ ມັນຫົກແຖມຫົກ. ເອົາ ທຸກຄົນ ເຮັດປະມານນີ້ກ່ອນ.